ນ້ອຍໆ ນີ້ຊ່ຳນີ້. ເວລາຄັນວ່າເຈົ້າຂຸດນີ້ບໍ່ຖືກລະມັນແຕກແຫຼະ. ໂອ້ ບົມບີຫຼາຍເດ້ບ້ານນີ້ພີ່ນ້ອງ ລະເບີດບົມບີສະໄໝສົງຄາມເນາະ. ສາວບໍ່ນີ້? ບໍ່ ຜູ້ບ່າວ. ເອົາ ກໍໄປນະ. FC ຝັ່ງໄທກໍເອົາບໍ່? ຝັ່ງລາວກໍເອົາ. ມາແຕ່ລ້ຽງງົວບໍ່? ມາແຕ່ໄຊກັບ. ມຸງໃບຕອງຄໍເນາະ ເຮືອນເຂົາເຈົ້າເນາະ. ຄັບ ທັກທາຍສະບາຍດີ FC ທຸກຄົນ ທັກທາຍສະບາຍດີຍາມແລງໆເນາະ. ປັດຈຸບັນນີ້ເຮົາກໍມາຢູ່ທີ່ຈຸດສຸມສຽງທູບ ໝູ່ບ້ານອີ່ສັງ ໝູ່ບ້ານອີ່ສັງແຫຼະພີ່ນ້ອງເອີຍ ຈຳບໍ່ໄດ້ເນາະ ເພາະວ່າໄປແວບໆ ໄປກາຍມາກາຍນະ ມັນບໍ່ໄດ້ຕິດປ້າຍເຫັນ ທີ່ເມືອງເຊໂປນ ແຂວງສະຫວັນນະເຂດ ຊາຍແດນລາວຫວຽດນາມເນາະ. ນີ້ ຈຸດສຸມສຽງທູບ ອີກບໍ່ພໍເທົ່າໃດກິໂລເນາະ ກໍຮອດຊາຍແດນປະເທດຫວຽດນາມແລ້ວພີ່ນ້ອງ. ເຂດນີ້ເຂົາເຈົ້າເຮັດນາແຊງຫຼາຍໆເດ້. ບໍ່ວ່າຈະເປັນນາປີນາແຊງ ແຕ່ວ່າໜ້າຈະເປັນເຮືອນນ້ອຍໆ. ເປາະຊິເລີ ມາແຕ່ນາ. ແລ້ວແລ້ວບໍ່? ຍັງບໍ່ທັນໄດ້ແລ້ວ. ນີ້ກະເຂົາເຈົ້າຈະດຳນາ ແຕ່ວ່າເຮືອນນາເຂົາເຈົ້າຈະບໍ່ໃຫຍ່ ມັນເປັນນາໂນນ ນາແຄມພູເຂົາ. ບັນຍາກາດຍາມແລງໆ ງາມພີ່ນ້ອງ. ເຜລີໄດ້ມາທ່ຽວມາຊົມມາສຳຜັດ ເຂດນີ້ຕ້ອງຊື້ເສື້ອກັນໜາວມາເດີພີ່ນ້ອງ. ອາກາດ 4 ໂມງແລງນີ້ຈະເລີ່ມໜາວແລ້ວ 4 ໂມງປາຍກວ່າໆນີ້ເລີ່ມໜາວເດ້. ທຳມະຊາດເຂດນີ້ອາກາດໜາວເຢັນ ບາງມື້ນີ້ຝົນຜ່ອຍເນາະ ສາມມື້ແດດ ແປດມື້ຝົນ ເຮັດໃຫ້ອາກາດໜາວເຢັນ. ປູກກາເຟກໍໄດ້ ປູກກາເຟ ເຮັດນານີ້ບໍ່ຢາກງາມປານເລີນະ ເພາະວ່າອາກາດມັນໜາວ ແຕ່ເຂົາເຈົ້າກະຍຶດຖືການເຮັດນານີ້ ເຂດນີ້ເນາະ ແລະເຮັດໄຮ່ໄປນຳ. ເຮັດໄຮ່ແຖວພູເຂົານະ ມັນຈະບໍ່ໄດ້ຫຼາຍຊ່ຳເຮັດນາເນາະພີ່ນ້ອງເນາະ. ຕາມການຊັກຖາມເນາະ ເຂົ້ານີ້ກໍຈະບໍ່ໄດ້ຫຼາຍປານເລີນະ ຜູ້ລະ 20 ສອບ 30 ສອບ ປະມານນັ້ນແຫຼະທ່ານຜູ້ຊົມເອີຍເນາະ. ແລະບັນຍາກາດໃນຍາມແລງໆ ບົນພູເຂົາ ທີ່ໝູ່ບ້ານຊົນນະບົດຫ່າງໄກສອກຫຼີກ ບໍ່ຄ່ອຍມີລົດທ່ຽວກາຍມາກາຍເນາະ. ໄປຊິເລີນີ້ ເປາະຊິເລີ ໄປນາ ຈູ ມາແຕ່ນາ. ໂອ້ ຈູ ພີ່ນ້ອງ ເມືອບ້ານນະ ຄຳວ່າຈູນະ ຄຳວ່າເມືອເນາະ. ເດົາໄປ ອັນນີ້ກໍສຶກສາພາສາຊົນເຜົ່າບູລູ ຫຼື ຊົນເຜົ່າຕີໄປນຳກັນເນາະ. ນີ້ຄືພາບບັນຍາກາດຍາມແລງພີ່ນ້ອງ ທີ່ໝູ່ບ້ານຕາໂລະ ຈຳໄດ້ແລ້ວພີ່ນ້ອງ ໝູ່ບ້ານຕາໂລະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ມື້ກ່ອນໄປເລາະທາງເໜືອ ມື້ນີ້ມາເລາະທາງໃຕ້. ບັນຍາກາດໜາວເຢັນ ລົມແຮງຫຼາຍນີ້ ນ້ຳລິນພີ່ນ້ອງທ່ານຜູ້ຊົມ ໂຕນຕາທາດຢູ່ແບບສະດວກສະບາຍຕະຫຼອດ 24 ຊົ່ວໂມງ ມາແຕ່ພູເຂົາເນາະ. ເຂົາເຈົ້າມາໃຊ້ນ້ຳທັງກິນທັງອາບໃນບ່ອນດຽວກັນໄດ໋ພີ່ນ້ອງນີ້. ນີ້ ໂຕນຕະຫຼອດ 24 ຊົ່ວໂມງເລີຍພີ່ນ້ອງ. ນີ້ ມາຈາກພູເຂົາພຸ້ນເນາະ ໂຕນພາ ພີ່ນ້ອງເອີຍ. ຄືພາບບັນຍາກາດເນາະ ລົມໜາວ. ເຮືອນເຂົາເຈົ້າກໍເປັນເຮືອນແບບດັ້ງເດີມຊົງບູຮານແຕ່ກີ້ ເຮືອນແບບດັ້ງເດີມຊົງບູຮານແຕ່ກີ້ແທ້ໆ. ມຸງດ້ວຍໃບຕອງຄໍເນາະ ມຸງດ້ວຍໃບຕອງຄໍ. ຜາກະແຕະ ຜາພະ ຜາກະແຕະ ໄມ້ພຸງໄມ້ເຮ ອີ່ຫຍັງຕ່າງໆເນາະ ນີ້ເນາະພີ່ນ້ອງ. ຫຼາຍໝ່ອງຫຼາຍບ່ອນກໍຈະແຕກຕ່າງກັນໄດ໋. ນີ້ຄືພາບບັນຍາກາດເນາະ ບາງເຮືອນກະເຂົາເຈົ້າກຳລັງເລີ່ມທະຍອຍມາ ບາງເຮືອນກໍຍັງບໍ່ທັນໄດ້ມາເນາະ. ໄດ ພີ່ນ້ອງເອີຍ ມາແຕ່ໄຮ່ແຕ່ນາ. ອາຊີບຫຼັກໆຄືການເຮັດນາເນາະ ບໍ່ວ່າຊິເປັນນາແຊງນາປີ ແຕ່ນາປີນີ້ສ່ວນຫຼາຍມັນຈະນ້ຳຖ້ວມໄດ໋ ມັນໃກ້ເຊ ເຊບັງຫຽງເນາະ. ນ້ຳຈະຖ້ວມເຮັດໃຫ້ເຂົ້າບໍ່ໄດ້ຫຼາຍປານເລີ. ປີນີ້ບາງເຮືອນກໍບໍ່ໄດ້ເລີຍໄດ໋ ເຂດນີ້ພີ່ນ້ອງເນາະ ເຮັດໃຫ້ນ້ຳຖ້ວມ ກໍເລີຍຈຳເປັນໄດ້ເຮັດນ້ຳລິນ. ໂຄງການນ້ຳລິນນີ້ມາແຕ່ພຸ້ນແຫຼະ ທາງຫວຽດນາມບໍ ຄືວ່າເນາະ. ແລະສັງເກດເບິ່ງຄັນນາບາງບ່ອນກໍຈະນ້ອຍໆ ພີ່ນ້ອງ ຈະບໍ່ຄືກັນປານເລີເນາະ. ສັງເກດເບິ່ງເນາະ ໄປພີ່ນ້ອງເອີຍ. ແຕ່ຄືເວົ້າແຫຼະ ອາກາດຈະໜາວເຢັນທັນທີທີ່ເຂດນີ້ເນາະ. ມາຮອດເຂດນີ້ແລ້ວຕຽມເສື້ອກັນໜາວມາໂລດ ຜູ້ເລີຢາກມາທ່ຽວມາຊົມພາບບັນຍາກາດ ຫຼືວ່າທຳມະຊາດໃນບ້ານເນາະ ໃນບ້ານເຂົາເຈົ້ານີ້ພີ່ນ້ອງເອີຍ. ໂອ້ ອາກາດເຢັນໆເດ້ ມາກໍໄດ້ເນາະ. ເປັນເລີ ອັນນີ້ແລ້ວລະ ດຳໄຮ່ດຳນານະ. ເຮັດນາແຊງບໍ່ເຈົ້າກະ? ບໍ່ໄດ້ເຮັດ. ລາວເຮັດພີເລີນນະ ເຮັດນັ້ນແບ້ບໍ່? ເປັນໃດ ບໍ່ໄດ້ໄປຫາແບ້ບໍ່ມື້ນີ້? ກະກຽມຊິເຮັດຫ້ອງນ້ຳນະບໍ່ ທໍ່ນີ້? ກໍເລີຍປະທໍ່ໄວ້ລ້າໆ ບໍ່ມີເງິນ ບໍ່ມີທຶນເຮັດແຫຼະ. ເຂົາບໍ່ໄດ້ປູກກາເຟບໍ່ບ້ານເຈົ້ານີ້? ມັນບໍ່ງາມບໍ່ ແລ້ວກໍເລີຍເຮັດນາແຊງເອົາບໍ່? ຄືວ່າໜາວໆຢູ່ເນາະ. ໃບຕອງຄໍນີ້ເຂົາເຈົ້າເອົາມາແຕ່ພູພຸ້ນບໍ່? ເອີ ແຕ່ພູ. ໃບຕອງຄໍນີ້ໄດ້ມາ ມັນໄດ້ຊິຍາມເລີຍ ເຂົາເອົາມາໜຶ້ງກິນນະ. ມາໜຶ້ງມາຕົ້ມຍາມເລີຍຍາມນີ້ບໍ່? ຂ້າດຳນາແລ້ວກໍບໍ່ໄດ້ຂຶ້ນເອົາເນາະ. ຫາຢູ່ຫາກິນພາຍໃນແຖວນີ້ ແຖວເຊນີ້ລົງໄປຕຶງແຮ່ໄດ້ບໍ່? ໄດ້ຢູ່. ແຖວນີ້ໄດ໋ ແຕ່ເຮົາວ່າຢາກລົງລອງເບິ່ງຢູ່ແຕ່ລະມື້ວ່າ ຍ່າງແຖວນີ້ກໍໄດ້ເນາະ ລົງແຖວນີ້ກໍເນາະ. ເອີ ແຖວນີ້ກໍໄດ້. ອັນຂອບເຂດທີ່ເພິ່ນອັນຫວງຫ້າມນັ້ນ ແຕ່ຂ້າພະບ້ານຂຶ້ນໄປພຸ້ນບໍ່? ເອີ ພະບ້ານໄປພຸ້ນ ອັນວັງສະຫງວນໃນບ້ານວ່າໃດ. ຢາກຮູ້ຢາກຖາມຂ່າວແຫຼະຫັ້ນ ຍັງບໍ່ເຄີຍລົງຈັກເທື່ອເນາະ ກໍຢາກໄປລອງເບິ່ງຢູ່. ຍ່າງລົງອັນນີ້ກໍຮອດບໍ່ເຊນີ້ ລົງນີ້ກະ ຮອດເລີຍນີ້. ໂອ້ ຮອດຄືກັນເນາະ. ດອນໃດມັນອັນເລິກໆແດ່ແຖວນີ້ ປະມານເພັງແອວເພັງຫຍັງໄດ້ ຄັນເພັງຄໍກໍບໍ່ໄຫວ ມັນໜາວ. ອ້າວ ເພັງຄໍ. ເຂດນີ້ມີແຕ່ເພັງຄໍທັງໝົດ. ມີແຕ່ເພັງຄໍໝົດເລີຍ. ໂອ້ ຫາປານະ ຄັນດຸຕຶງແຮ່ນີ້ພໍໄດ້ກິນເນາະ. ຄັນມອງຊິບໍ່ມີ ແຕ່ເຮົາກະມີແຕ່ແຮ່ດ່າງໜຶ່ງຫັ້ນນະ ຢ່າມາລອງເບິ່ງ ແຮ່ກະສານຫາກະແລໃໝ່ໆ ຫາກະຊູໃໝ່ໆ ແລ້ວຈະລອງແຮ່ ເຂົາເຈົ້າຖາມນະ. ບໍ່ໄດ້ເຮັດນາແຊງຄືເຈົ້າເນາະ ບໍ່ໄດ້ເຮັດນາແຊງບໍ່? ນາແຊງບໍ່ໄດ້ເຮັດ. ນາແຊງນີ້ບໍ່ໄດ້ເຮັດບໍ່? ເຮັດແຕ່ໄຮ່. ເອີ ມີແຕ່ໄຮ່ໂລດ. ບາງເຮືອນກໍບໍ່ມີເນາະ. ບໍ່ມີເງິນ. ບໍ່ມີເງິນແລ້ວບໍ່ໄດ້ເຮັດ. ນານະມີຢູ່ແຕ່ບໍ່ໄດ້ເຮັດ. ມີ ມີນາຂ້ອຍເຮັດນີ້ບໍ່ມີທໍ່ນ້ຳ. ຕ້ອງໄດ້ຊື້ທໍ່ມາຕໍ່ຈາກອັນນ້ຳລິນນີ້ໄປໃຊ້ເນາະ. ໂອ້ ພີ່ນ້ອງເນາະ ມາຮູ້ຂ່າວ ຮູ້ຂ່າວແລ້ວຄິດວ່າມີ ເຮັດໄດ້ແລ້ວເຮັດ ບໍ່ແມ່ນເນາະ. ເອີ ບໍ່ມີເງິນ. ຜູ້ມີທຶນມີຮອນແດ່ຈັ່ງໄດ້ເຮັດນາແຊງນີ້ກະເນາະ. ໂອ້ ພີ່ນ້ອງເອີຍເນາະ ຈັ່ງພໍເຂົາເຈົ້າຈັ່ງບໍ່ໄດ້ຫ້ອງນ້ຳ ເຂົາເຈົ້າບໍ່ມີທຶນລົງ ບໍ່ມີເງິນໃນການກໍ່ຫ້ອງນ້ຳກະພີ່ນ້ອງເອີຍເນາະ. ແຕ່ວ່າບ້ານເຂົາເຈົ້ານີ້ສ່ວນຫຼາຍໃຊ້ເຄື່ອງຂອງນີ້ມາແຕ່ຫວຽດນາມພຸ້ນແຫຼະ ມັນໄກຫວຽດນາມເນາະ ອາກາດໜາວເຢັນເນາະ ມາພີ້ເນາະ. ຫາຢູ່ຫາກິນກັນອາໄສເຊບັງຫຽງແຫຼະເນາະ ປາຍເຊບັງຫຽງນີ້. ເຮົາເຈົ້າມືແທ້ເຮົາຊິມາລອງເບິ່ງຕຶກແຮ່ລະເບິ່ງ ຢ່າຈະຕຶກໄດ້ວ່າ 2 ບາດ ປົບມັນໜາວນີ້ ເລິກອີ່ຫຼີ. ລອງເບິ່ງນະ. ຈອນສະຫວາຍກໍຝົນຕົກພີ່ນ້ອງເອີຍ ມາພີ້ເນາະ ເຂດນີ້ຮະ ຝົນຕົກຄາວດຽວກໍແຫ້ງເນາະ. ຢູ່ບ້ານເບດນີ້ຕົກ. ນີ້ຄືບ້ານເຈົ້າຫື. ແຖວບ້ານແຕ່ຂ້ອຍຊິບໍ່ມີດອກ ຝົນບໍ່ມີ ມີແຕ່ລົມໜາວຊື່ໆ ບໍ່ໄດ້ໜາວປານນີ້. ແຖວນີ້ 13 ອົງສາ ແຖວນັ້ນຊິປະມານ 17 18 ຫຼື 20 ອົງສາ. ໄດ້ສັງກິນແລງມື້ນີ້? ຍັງບໍ່ມີ. ປຸກນາລູກຂ້ອຍ. ດຳນາລູກຂ້ອຍ. ດຳນາລູກເຈົ້າຢູ່ທາງເລີທາງລຸ່ມພຸ້ນບໍ່? ນີ້ລູກຂ້ອຍ ລູກເພີໃນບ້ານນີ້ ພໍ່ຍັງ. ໂດຍ ພໍ່ຍັງ ພໍ່ບ້ານຍັງນະ. ລູກສາວຂ້ອຍເອົາ. ໂດຍ ຊ່ອຍກັນເນາະ ບໍ່ແລ້ວເຂົ້າກໍພໍໄດ້ປັນບີແບ່ງກັນບໍ່ ຫຼັງຈາກໄປຊ່ອຍ ຊ່ອຍເຫື່ອຊ່ອຍແຮງ ດຽວປັນຊ່ຳໄດ້ເຂົ້າໄດ້ນ້ຳແຫຼະເນາະ. ພີ່ນ້ອງເນາະ ສູ້ຊົນເນາະ. ພື້ນນີ້ໃຊ້ກະພ້າມາບໍ່ ຫຼືແກ່ໃສ່ລົດຈັກ? ນີ້ ພື້ນນີ້ ແມ່ນ ເລີຍເອົານີ້ ແບະ ແບະເຊີນກະພ້າມາເລີຍ ແບະມາ ເຈົ້ານັ້ນແບະນະ. ນີ້ລູກແມ່ຂ້ອຍນີ້. ນ້ອງພີ່ນ້ອງເອີຍ ແມ່ເຖົ້າ ເປັນປະເພນີ. ເອົາ ແມ່ເຖົ້ານັ້ນແບະມານະ. ແມ່ ແຕ່ລະມື້ຫັ້ນເດ້. ເນາະ ຊຸມເຈົ້າເພິ່ນໄປດຳນາເດ້ເນາະ ຊ່ວງບໍ່ມີເວລາແມ່ເຖົ້ານະ ຜູ້ນ້ອງ ຜູ້ແບກພື້ນມານີ້ ໂອ້ ສູ້ຊົນຂະໜາດໃດ ອາຍຸ 50-60 ແລ້ວພີ່ນ້ອງ ອອງພື້ນມາເນາະ. ບໍ່ມີດອກແກ. ມີແຕ່ລົດຈັກແກ່ບໍ່ໄດ້ເນາະ. ລົດຈັກ ບໍ່ມີລົດໄຖ. ອາໄສລົດໄຖຕາດອງຫັ້ນແຫຼະເນາະ. ຕາດອງ ຕາດອງແທ້ທີ່ຈະໃຫ້. ຕາດອງກໍບໍ່ໄດ້ເນາະ ໃຊ້ນັ້ນກໍບໍ່ໄດ້. ໂອ້ ທຸກມື້ກໍໄຫ້ຕະຫຼອດ ເຖິງຢ້ານເລີຍ. ເກງໃຈກັນ ຄວາມໝາຍວ່າໄຫ້ຕະຫຼອດນະພີ່ນ້ອງເນາະ ເພິ່ນວ່າເນາະ. ໂອ້ຍ ລາວຈົນນອນ ລາວເມີຍນັ້ນພື້ນເນາະ ແມ່ເຖົ້າເນາະ ອາຍຸ 60-70 ແລ້ວບໍ່ຈັກນະ. ເປັນໄຂ້. ລາວບໍ່ສະບາຍ. ກໍໃຫ້ລາວພັກຜ່ອນນຳລາວ. ໂອ້ ພີ່ນ້ອງເອີຍເນາະ ຫ້ອງນ້ຳກໍຍັງບໍ່ໄດ້ຊັ້ນໃດພີ່ນ້ອງ. ເພິ່ນລາວນີ້ເນາະ. ຜູ້ສາວຄືຊິຫຼາຍບ້ານຈັ່ງເນາະ. ຢູ່ໃສເຮືອນຜູ້ສາວ? ທາງນີ້ມີບໍ່? ມີຫູຄືກັນ. ຮະ? ລຶກແຕ່ສາວຍ້ອຍຫັ້ນ ມື້ນັ້ນເຫັນແວບໆຢູ່ ມື້ນີ້ກໍເຫັນແລ້ວ. ເພິ່ນກໍຫາຂຶ້ນແຕ່ດຳນາ ກໍເກງໃຈລາວເນາະ ໄປຖ່າຍດຽວ ຍິ້ມຕະຫຼອດໄດ໋ ອາລົມດີເດ້ ສາວຍ້ອຍ. ແລ້ວເພິ່ນກໍຍັງໂສດຢູ່ໄດ໋. ເຮັດເຊີນັ້ນ ແບໄດ້ຫຼາຍໂຕບໍ່? ແບສອງສາມໂຕ. ສອງໂຕ. ສອງໂຕ. ລ້ຽງພໍ່ເປັນໝາຍ ໝາຍເຫີນເນາະ. ຄ່ອຍລ້ຽງໄປແລ້ວມັນຍັງຊິຂະຫຍາຍ. ຄຸ້ມນີ້ກໍຈະບໍ່ຫຼາຍຫຼັງຄາປານໃດໄດ໋ພີ່ນ້ອງເນາະ. ເພາະວ່າຊ່ວງນີ້ເຂົາເຈົ້າກໍຍັງກຳລັງຂຶ້ນແຕ່ດຳໄຮ່ດຳນາເນາະ ໃນບັນຍາກາດໃນຍາມແລງໆ ພີ່ນ້ອງເອີຍ. ແຄມພູເຂົາເນາະ ອັນນີ້ກໍມຸງໃບຕອງຄໍເນາະ ເຮືອນເຂົາເຈົ້າເນາະ ເປັນຊົງບູຮານດັ້ງເດີມແຕ່ກີ້ພີ່ນ້ອງ. 4 ໂມງປາຍກວ່າໆ ໃນເຂດນີ້ເລີ່ມໜາວແລ້ວ. ເສັ້ນທາງນີ້ພໍໄປມາໄດ້ສະດວກສະບາຍໃນຍາມລະດູແລ້ງເນາະ. ອາຊີບຫຼັກໆ ເຂົາເຈົ້າກໍຄືການເຮັດນາ ແຕ່ບາງເຮືອນກໍບໍ່ມີເນາະ ຕ້ອງໄດ້ຂຶ້ນພູຜາ ເຮັດໄຮ່ພ້ອມນຳໄດ໋ ເຮັດໄຮ່ໄປນຳເນາະ ຊ່ວງລະດູການດຳນາແຊງໄດ໋ພີ່ນ້ອງ. ໂອ້ ອັນນີ້ຄືຊິແມ່ນເຂົາກະກຽມເຮັດຮ້ານຂາຍເຄື່ອງຂາຍຂອງນະພີ່ນ້ອງເອີຍເນາະ. ບັນຍາກາດທາງນີ້ເດັກນີ້ມັນໜາວ ໜຶ້ງເຂົ້າເປົ່າໄຟແລ້ວກໍຜິງໄປພ້ອມເດ້ທ່ານຜູ້ຊົມ. ມັນໜາວເດ້ເນາະ ເຂດນີ້ຕ້ອງຖືເສື້ອກັນໜາວເດີ ຜູ້ເລີຈະມາທ່ຽວມາຊົມ. ໂອ້ ເອີ້ນເລີກໍມານະ. ເລີບໍ່? ໝານີ້ນະ ບໍ່ແມ່ນອາຈໍບໍ່? ອາຈົວ ອາໂຈ ອາໂຈ. ໂອ້ ໂອ້ ເຂົາເຈົ້າກໍຜິງໄຟໄປເນາະ. ອາກາດມັນໜາວເນາະ. ຍັງເຮັດແນວເລີພຸ້ນ ບັນຍາກາດລາວມາແຕ່ລ້ຽງງົວພີ່ນ້ອງ. ມື້ເຊົ້າໃນເຂດນີ້ເຂົາເຈົ້າຈະໄລ່ງົວໄປລ້ຽງເນາະ ເພາະວ່າເຂົາເຮັດນາແຊງ ຢ້ານມັນເຂົ້ານາແຊງເຂົາເຈົ້ານັ້ນນີ້ເນາະ. ມີແຕ່ໂຕຕຸ້ຍໆ ພີໆ ໄດ໋ພີ່ນ້ອງເອີຍ. ເລບບັນຍາກາດແຖວແຄມຜາເນາະ ລາວລ້ຽງງົວແປດໂຕທ່ານຜູ້ຊົມ. ແຕ່ລະມື້ຕ້ອງໄດ້ຫອບຂອງກົບຂອງກິນໄປແລ້ວພີ່ນ້ອງ. ໄລ່ຄວາຍມື້ແລງ ໄລ່ງົວມື້ແລງອັນນີ້ເນາະ. ອາໄສໝາກກະທຸນນັ້ນແຫຼະປອງມັນນະເນາະ. ຫອບເຄື່ອງຂອງເຂົ້ານ້ຳຊຳປາໄປແລ້ວແຕ່ມື້ເນາະ. ລ້ຽງຄູ່ມື້ເລີຍບໍ່? ໂອ້ ລ້ຽງຄູ່ມື້ເລີຍພີ່ນ້ອງ. ຢ້ານມັນລົງນາແຊງເຂົາເຈົ້າເດ້ເນາະ. ເຂົາກໍເລີຍເຮັດຄູ່ມື້ເລີຍພີ່ນ້ອງເອີຍ. ນີ້ຄືພາບບັນຍາກາດໃນຍາມແລງໆ ທີ່ບ້ານຕະຫຼວະເນາະ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງ. ຊົມບັນຍາກາດເນາະ ຜ່ານມາກະເບິ່ງ ບໍ່ພໍເທົ່າໃດຫຼັງຄານະ ສອງ ສີ່ ຫົກ ແປດ ເກົ້າຫຼັງຄາພີ່ນ້ອງ ເກົ້າຫຼັງຄາທາງພຸ້ນເນາະ. ເຂດນີ້ເປັນເຂດພູເຂົາອ້ອມຮອບ. ຖ້າຜູ້ເລີບໍ່ຮູ້ທາງໄປທາງມານີ້ ຕ້ອງໄດ້ຖາມມາເດ້. ຂ້າພະເຈົ້າກໍຕ້ອງໄດ້ຖາມມາເນາະ ເວລາມາທ່ຽວທ່ອງຊົມຊົນນະບົດ ຄ່ຳໃສນອນຫັ້ນພີ່ນ້ອງເນາະ. ອັນນີ້ຄືການປະຈົນໄພທ່ອງຊົນນະບົດ ເລາະໄປເລື້ອຍໆ ພີ່ນ້ອງ ຊົມທຳມະຊາດເນາະ ແລ້ວກໍບັນຍາກາດໃນຍາມແລງໆ ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມ. ໂອ້ ມາສຸດໃນນີ້ພີ່ນ້ອງ ສຸດໃນຫຼັງນີ້ເນາະ ໝູ່ບ້ານແຫ່ງນີ້ ບາງເຮືອນກໍໄດ້ໄຟຟ້າ ບາງເຮືອນກໍບໍ່ໄດ້ໄຟຟ້າເນາະ. ສັນຍານອິນເຕີເນັດນີ້ຈະມີພຽງແຕ່ຫຼັກ 7 ຫຼືຫຼັກ 5 ເນາະ ຫຼັກ 9 ຈະໃຊ້ບໍ່ໄດ້ໃດ໋. ອິນເຕີເນັດກໍພໍໄດ້ແກ້ໄຂຢູ່ພີ່ນ້ອງເອີຍ ໝູ່ບ້ານແຫ່ງນີ້ເນາະ. ຫຼັກເກົ້ານີ້ຈະບໍ່ມີຈັກດີເລີຍຢູ່ໃນແຖວເນາະ ໄອ້ນ້ອງ ເພາະວ່າມັນໃກ້ຫວຽດ ຄືຊິແມ່ນເອົາມາແຕ່ທາງຫວຽດນາມເນາະ. ໄຟຟ້າກໍບາງເຮືອນກໍໄດ້ເນາະ. ນີ້ແຫຼະຄວາມສະດວກສະບາຍຂອງເຂົາເຈົ້າ. ສິ່ງທີ່ປະທັບໃຈທີ່ສຸດນັ້ນກໍຄືພາບ ແລະກໍບັນຍາກາດທຳມະຊາດທີ່ສວຍງາມ ໝູ່ບ້ານນີ້ເນາະ ເຮັດໃຫ້ໃຜໄດ້ມາສຳຜັດ ໄດ້ມາເບິ່ງມາຊົມ ເຮັດໃຫ້ຕື່ນອົກຕື່ນໃຈເນາະ. ເສັ້ນທາງນີ້ບໍ່ຄ່ອຍມີລົດຜ່ານກາຍພໍເທົ່າໃດນະ ຫຼັກໆກໍຄືໄປຍ່າງມາຍ່າງເນາະ ລົດຈັກເພິ່ນໃຊ້ຫຼັກໆອີ່ຫຼີເນາະ. ມາແຕ່ດຳນາໄດ໋ນະພີ່ນ້ອງເອີຍ ເຂົາເຈົ້າມາແຕ່ດຳນາໄດ໋ເນາະ ເນາະ. ເຮືອນຊານລ້ານແປກໍເປັນເຮືອນອັນຫຼັງເລັກໆນ້ອຍໆ ເປັນເຮືອນຊົງບູຮານແຕ່ກີ້. ອັນນີ້ແຫຼະພີ່ນ້ອງເອີຍ ມາທ່ຽວມາຊົມຊົນນະບົດເນາະ ທີ່ຫ່າງໄກສອກຫຼີກ ສະບາຍແຕ່ການໃຊ້ນ້ຳ ໝູ່ບ້ານນີ້ສະດວກສະບາຍ. ເອົ້າ ມາບັດນີ້ປັກຫຼາຍໆຄົນພີ່ນ້ອງນະ. ບ້ານສວນ ສະບາຍດີ. ໜາວເນາະ ພາກັນເຂົ້າເຕົາໄຟເບິດແລ້ວບາດນີ້. ຄ່ຳໆມາ ເຜົາໝວຍເຂົ້າໄປພ້ອມ. ເມືອແຕ່ດຳນາກໍໃຫ້ເອົາ. ໜາວມາແຕ່ດຳນາແລ້ວກໍຜິງໄຟເນາະ. ຈະແລ້ວແລ້ວບໍ່ດຳນານະ? ຍັງຫຼາຍນະ ຍັງຫຼາຍ. ໂອ້ ດຳຖີ່ມັນກໍນັ້ນແລ້ວ ດຳຫ່າງຄາເຊາະນີ້ຄາວດຽວກັນແລ້ວເນາະ. ບັງພີ້ເລີເຈົ້າລິນນະ ຮະ ບັງພີ້ເລີນະ ບັງຫຍັງອັນນັ້ນລາວລິນນະ ໂຍມ ບັງໂຍມບໍ່? ກະບັງໂຍມ ອາໂລ ອາໂລ ທໍ່ນະເຂົາເອີ້ນອາໂລບໍ່? ອາໂລ ໂອ້ ສຶກສາພາສາເຂົາເຈົ້າໄປພ້ອມເລີຍພີ່ນ້ອງ. ອາໂລນີ້ເຂົາເອີ້ນວ່າທໍ່ນ້ຳເນາະ. ໂອ້ຍ ພີ່ນ້ອງ ລືມ ຖາມແລ້ວກໍລືມໄປນຳ. ເຮນະເຂົາເອີ້ນລີມະນັງ ຄັນວ່າໃນຊື່ນະ ລີ ແຫ່ລະມານັ່ງບໍ່? ໂອ້ ພີ່ນ້ອງເອີຍເນາະ ເວົ້າບໍ່ເຂົ້າໃຈກັນເບິດເລີຍ. ສະວິງເດ້ ເອີ້ນໄດ້ເລີຍສະວິງນະ ເຂົາຊ້ອນນະເດ້ ເຂົາຕັກປາ ສະວິງ. ອະນວກ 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 ພີ່ນ້ອງ ຈື່ໃສ່ກັນເດີພີ່ນ້ອງເດີ. ນີ້ໆ ໃກ້ຫົວນາງນີ້ ເອີ້ນຫຍັງກໍ ນີ້ໆ ເຂົາອອງເຊື້ອການີ້ ໂດຍ ອະດື ອະດື ໂອ້ ອະດື ພີ່ນ້ອງເນາະ. ຖາມບ້ານນັ້ນແລ້ວ ມາຖາມບ້ານນີ້ອີກ ກໍລືມໄປພີ່ນ້ອງເອີຍ ຈັກເຮັດເລີຍເນາະ. ຈື່ນຳດຽວເດີພີ່ນ້ອງ ລືມຕະຫຼອດ. ສຶກສາພາສາຊົນເຜົ່າບູລູ ຊົນເຜົ່າລາວເທິງເນາະ ຫຼືຊົນເຜົ່າຕຣີນະ ເຂດຊາຍແດນ ຍັງໄຄແຕ່ມາເຂດນີ້ ເຂົາພໍຮູ້ພາສາຜູ້ໄທເຮົາຢູ່ເນາະ. ຈູ່ທັງເລີ ຈູ່ອຳນຳບໍ່? ເດົາໄປແລ້ວພີ່ນ້ອງ ບໍ່ເຂົ້າໃຈໄປເລີຍເນາະ. ບໍ່ເຂົ້າໃຈເດ້ ບໍ່ເຂົ້າໃຈ ໜາວນະ ກວດ ກວດເດ້ ອາກວດ ອາກວດ ໂອ້ ມັນຮ້ອງແຖວຊາຍຫ້ວຍນີ້ບໍ່ ຫຼືແຖວນາແຊງນີ້? ແຖວຄັນນາແຊງບໍ່ມັນຮ້ອງ? ບໍ່ ຊຸມເຈົ້າຜູ້ຟັງຢູ່ນີ້ນະ ມັນຮ້ອງແຖວນາແຊງ ແລງຊິມາການລອງເບິ່ງ ບາງເທື່ອມັນໄດ້. ຊຸມເຈົ້າກໍກິນບໍ່? ກິນ ເອີ້ນເລີກໍ ເອີ້ນເລີກໍ ເຂດມະນາວນະ ກິນຫຍັງກໍບໍ່ມີ. ວ່າເຂດມະນາວນະ ຊຸມເຈົ້າວ່າແນວເລີກໍ ເຂດມະນາວ ເຂດມະນາວ ບໍ່ນະ ຊຸມເຈົ້າວ່າບາງເລີໃນພາສາຊຸມເຈົ້ານະ ຮະ? ທົ່ວບໍ່ຈັງ ໂອ້ຍ ຄັກແລ້ວພີ່ນ້ອງເອີຍເນາະ. ສຶກສາພາສາເຂົາເຈົ້ານີ້ ມ່ວນໄປອີກແບບເດີ. ນີ້ແຫຼະບັນຍາກາດພີ່ນ້ອງ ມາໃນຊົນນະບົດເນາະ ເຮັດໃຫ້ມີຄວາມສຸກ ຕິດກັບທຳມະຊາດນີ້ ກະວິຖີຊາວບ້ານເຂົາເຈົ້າກັນນີ້ເນາະ ອ່ານຄືກັນໄດ໋ພີ່ນ້ອງເອີຍ. ມາຮອດພີ່ນ້ອງ ແຕ່ວ່າບໍ່ຄ່ອຍໄດ້ໄຟຟ້າເນາະ ສ່ວນຫຼາຍທຶນຮອນເຂົາເຈົ້າມັນໜ້ອຍນະ. ເຂດນີ້ນາກໍເປັນນາທົ່ງນ້ອຍໆ ເປັນນາຄັນໄດເນາະ ເປັນນາຄັນໄດເດີພີ່ນ້ອງ. ນີ້ ເຂົາມຸງໃບຕອງຂໍເນາະ ມຸງໃບຕອງຂໍພີ່ນ້ອງ. ເຮືອນຊົງບູຮານແທ້ໆ ຝາກໍຝາໄມ້ເຮ ໄມ້ຜາກເນາະ ໄມ້ພຸງ ໄມ້ຜາກ ໄມ້ເຮ ອີ່ຫຍັງຕ່າງໆ. ນີ້ຄືພາບບັນຍາກາດພາຍໃນບ້ານເຂົາເຈົ້ານັບຖືວິຖີຊີວິດແບບດັ້ງເດີມ ບໍ່ມີວັດເນາະ ນັບຖືຜີເປັນຫຼັກເດ້ພີ່ນ້ອງເອີຍເນາະ. ອາກາດໜາວໆ ແລະບັນຍາກາດນີ້ແຫຼະ ຄືວິຖີຊີວິດຂອງເຂົາເຈົ້າເນາະ. ຖ້າໃຜໄດ້ມາເບິ່ງມາຊົມ ໂອ້ ເຮັດໄປເລີຍນະ ຊານສະວິງ ຊານສະວິງບໍ່ນະ? ເອີ ຊານສະວິງ. ໂອ້ ພີ່ນ້ອງເນາະ ໄກ່ເຂົາເຈົ້າຢູ່ແຕ່ເທິງພຸ້ນໃດ໋ ພີ່ນ້ອງເອີຍ. ກັບມາບັດນີ້ ບັນຍາກາດໜາວໆເລີຍ ຟ້າ ຜິງໄຟແຊວໆ ພີ່ນ້ອງເອີຍ. ເອີ ອາກາດມັນເຢັນລົງແລ້ວບາດນີ້ ຄ່ຳລົງ ຄ່ຳລົງເລີຍ ເອີ ຄ່ຳລົງ ຄ່ຳລົງເລີຍ ອາກາດແຮ່ງໜາວໄປ ໜາວໄປເນາະ. ບ້ານເຮົານີ້ ໂອ້ຍ ໜາວຫຼາຍ ຄິດຍັງຕຸນີ້. ເອີ ສາມມື້ແດດ ແປດມື້ຝົນ ມີແຕ່ຜິງໄຟຢ່າງດຽວເນາະ ຊິແກ້ໄຂໄດ້. ບ້ານແບບຢູ່ພາກເໜືອນີ້ ຢູ່ນີ້ມັນຕ່າງ. ບໍ່ໄດ້ປູກກາເຟບໍ່ແຖວນີ້ບໍ່? ມັນບໍ່ງາມບໍ່? ປູກໄມ້ແຄບນີ້ແຫຼະ ແຄບທຳມະດານີ້. ໂດຍ. ໂຕໄມ້ອື່ນບໍ່ມີດອກ ທີ່ຊອງເຮັດເບື້ອງຕົ້ນ ແລ້ວເທົ່ານັ້ນບ້ານ. ປູກກາເຟນີ້ມັນຍາກບໍ່? ກາເຟເຂົາບໍ່ເຮັດ ແຕ່ມັນ ເຂົາບໍ່ສູ້ເຂົາເຮັດນະ. ເອີ ມີແຕ່ເຮັດແຄມກໍໄດ້ຢູ່ ຄັນເຮັດເຂົາບໍ່ເຄີຍເຮັດ ເຂົາບໍ່ເຮັດ. ເຮັດແຄມກໍໄດ້ເງິນກັນແຫຼະເນາະ ເຮັດແຄມກັບ ປູກມັນຕົ້ນ ເນາະ ປູກມັນຕົ້ນເນາະ. ນະ ບໍ່ມີຢູ່ ຢູ່ບ້ານເຮົາ ຢູ່ພວນ ມີຢູ່ພວນ ເຂົາຖາກໄຮ່ນະ ແຕ່ປີໃໝ່ຕະກີ້ນະ. BU 42 ມັນຈະ ເຂົາເອີ້ນວ່າ BU ຕາຄວາຍ. ເອີ ມັນມີຕາມັນເດ້ ຊີ້ແຈເນາະ ຊີ້ແຈແລ້ວ ມັນເປັນຕາຄວາຍແມ່ນບໍ່? ມີຕາມັນບໍ່? ບໍ່ມີ ມີຕາຕ່າງຫາກ ມີຕາແບບວ່າ ເຂົາວ່າລູກບອມຫັ້ນນະ ບອມເຊືອກຫັ້ນ ມັນຢາກເຊືອກ ເຊືອກເຈົ້າຢຽບເຊືອກຫັ້ນ ເຊືອກເຈົ້າຕຳເຊືອກຫັ້ນມັນແຕກ. ອັນນີ້ບໍ່ແມ່ນວ່າມີຊີ້ແຈນີ້ ມັນນ້ອຍໆນີ້ຊ່ຳນີ້. ເວລາຄັນວ່າເຈົ້າຂຸດນີ້ບໍ່ຖືກແລ້ວມັນແຕກເດ້ ມັນເກີດເດ້. ມັນແບບມີປີກພ້ອມ? ບໍ່ ປີກມັນບໍ່ແຕກ ປີກມັນບໍ່ແຕກ. ນີ້ບອມບີນີ້ມັນມີຊີ້ແຈເດ້ ນ້ອຍໆ ມັນຊີ້ແຈ. ບໍ່ແມ່ນສີເຫຼືອງນະ ແບບສີຂຽວນີ້ ມັນສີຂຽວຄືຫຍ້ານີ້. ເຂົ້າໃຈແລ້ວ. ຄ່ອຍໆສັກ ບໍ່ຮູ້ 83 ເດ້ນະ. ແຕກ ມັນຕົກລົງມາແລ້ວມັນຈະຄ້າຍໆເປັນມິນ. ມັນນີ້ ໂອ້ ບອມບີຫຼາຍເດ້ບາດນີ້ພີ່ນ້ອງ ລະເບີດບອມບີສະໄໝສົງຄາມເນາະ ເຂົາເອີ້ນວ່າເສດສົງຄາມ. ແຕ່ວ່າຢູ່ພູພຸ້ນສ່ວນຫຼາຍເນາະ. ພູເດ້ ພູມີເດ້ ຫວຽດມັນປະຈຳລູກປືນເດ້ຕະກີ້. ຕະກີ້ໃດ໋. ເອີ ຫວຽດມັນໄປ ມັນຍິງບ່ອນໃດ ຫວຽດມັນຍິງບ່ອນນັ້ນເດ້ ແມ່ນມັນຍິງກະລິງກລາດ ບໍ່ແມ່ນເດ້ ບໍ່ມີເດ້. ບ່ອນໃດມັນເຫັນລູກປືນເຂົາປະຈຳການຢູ່ພູ ມັນບຸກພູນັ້ນແຫຼະ ມັນບຸກ ບໍ່ແມ່ນຊະໄປທຸກທີ ມັນກໍຄົນຄືກັນເນາະ. ຈຳພໍຂຸມໂບມຫຼາຍຂະໜາດ ຂຸມໂບມໃຫຍ່ເນາະ 500 ປອນ 250 ແຖວນີ້. ຕາມເຊກໍມີມາ ເວລາຝົນຕົກມັນ ເວລານ້ຳມັນມາກ ມັນເຊາະໄປເຊາະໄປນະ ມັນເຊາະໄປ ມັນເຫັນແລ້ວບາດນີ້ເນາະ. ຕົກມັນຖົມຄືນ ບາດນີ້ມີໃຜເອົານະ ມັນຖົມຄືນ ມີໄດ້ຢູ່ບ້ານນັ້ນ ໂດຍ ແຄມເຊ. ຈັກຜູ້ເລີມື້ນັ້ນລາຍງານລູກປືນ ບໍ່ເຫັນເຂົາເຈົ້າມາ. ມີລູກປືນນີ້ ມີຢູ່ສອງລູກ ລູກເຮົາຖ່າຍແລ້ວ ຊ່ຳນີ້ລູກປືນ. ເດ້ໄປບອກຫົວໜ້າເພິ່ນນັ້ນແຫຼະ. ບອກມື້ນີ້ ເອີ ບອກຫົວໜ້າເພິ່ນ ຖາມລູກວ່າຢູ່ໃສ ເພາະວ່ານີ້ບ່ອນນີ້ ພໍນີ້ເຮົາຖ່າຍຮູບນີ້ ນີ້ບ່ອນນີ້. ອ້າວ ເຈົ້າໄດ້ບໍ່ໄດ້ບອກກູລະເບີດມື້ນັ້ນ. ໂອ້ ເຂດນີ້ມັນຫຼາຍເນາະ ເຂດນີ້ເນາະ ລະເບີດເນາະ. ຢ່າຕາມຫ້ວຍ. ໂດຍ. ມັນຍັງຫົວມັນນີ້ ຖືວ່າເກັ່ງເນາະ ຊ່ຽວຊານເນາະ. ເຂົາເຄີຍແລ້ວເນາະ. ເອົາ ກໍທັບເບິດຫົວຍັງ ນີ້ໂຕນັ້ນນະ ເຂົາໝູນໃສ່. ເອີ ເຂົາຈູດໄຮ່ຈູດສວນສະໄໝຕະກີ້ນະ. ກໍຍັງດີຢູ່ ເຂົາເກັ່ງເນາະ ເຂົາເປັນເນາະ. ມັນແດງໆນະ. ມັນຍາວຊ່ຳນີ້ ມັນຍາວເດ້. ໂດຍ. ເຮົາເຄີຍ ເຮົາຜ່ານ ເຮົາຮູ້ຈັກແຕ່ສົງຄາມ ເຮົາຄ່ອຍຍັງພົບ ຍັງເຫັນເດ້ຕະກີ້ເດ້. ໂອ້ ແລ້ວເນາະ. 75 ເຂົາ ໂອ້ 76 ກໍຕີກັນ ຂ້ອຍຍັງຮູ້ຈັກ. ຖືວ່າລູກປືນ ຫຼືວ່າບົມບີ ຮູ້ໝົດແລ້ວເຈົ້າເນາະ. ໂອ້ ເຮົາຮູ້ໝົດແລ້ວ. ຊິນເຄີຍເດ້ເນາະ. ເຮົາຮູ້ຈັກໝົດ. ເອີ ເຮົາຜ່ານ ເຮົາເທື່ອໜຶ່ງແລ້ວ ເຮົາຢູ່ພຸ້ນ ຢູ່ວຽງຈັນ ເຮົາຢູ່ ໂອ້ ເປັນທະຫານຕະກີ້ເດ້. ແຕ່ກີ້ເຄີຍເປັນທະຫານນີ້ເຈົ້າກະ 11 ປີ ເຮົາຢູ່ວຽງຈັນນີ້ແມ່ນຫຍັງເດ້. ເປັນທະຫານຢູ່ໂທເດ້. ໂອ້ ເຮົາຮູ້ໝົດລູກປືນຫຍັງ ແບບວ່າບົມບີ ຊະນິດມີປີກມີຫຍັງ ຊະນິດນ້ອຍຊະນິດໃຫຍ່ ຮູ້ໝົດ ມັນມີໝົດເດ້ ຍັງຄົບເດ້. ຢູ່ນັ້ນເດ້. ຢູ່ນີ້ເຂດນີ້ບໍ່ມີໃຜຮູ້ເດ້. ໂອ້ ຮູ້ຈັກຮອດລະບົບການເຜົາໄໝ້ຂອງລະເບີດພຸ້ນພີ່ນ້ອງ. ລູກຈະຫຼວດເນາະ ເຈົ້າວ່າເນາະ. ລູກຈະຫຼວດ. ເອີ ເວລາມັນແຕກບຸ້ມແລ້ວມັນຊັດໄປຕຳຫັ້ນຕຳນີ້ໄໝ້ໄປເລີຍເນາະ. ມັນແຕກແລ້ວຫົວມັນ. ເອີ ມືມັນຍັງໄປເດ້ ມືຢູ່ບັງເດ້. ແບບມັນແບບວ່າ ຖືວ່າຮູ້ຈັກໝົດເລີຍລາວ ສົມວ່າຢູ່ໃນໃກ້ພູເຂົາເນາະ. ເອີ ຜູ້ເກົ່າຜູ້ແກ່ຮູ້ຈັກໝົດພີ່ນ້ອງ. ອັນນີ້ກ່ຽວກັບລະເບີດເດີ ບ້ານລາວກໍມີລະເບີດຍັງຫຼາຍຢູ່ພີ່ນ້ອງ. ເຮັດໃຫ້ມີສະຕິລະມັດລະວັງເນາະ ພໍ່ແມ່ປະຊາຊົນ. ມັນຕົກເຂດນີ້ ບັດນີ້ເຂົາເຮັດເປັນທົ່ງນະ ສອງທົ່ງສາມທົ່ງ ບັດນີ້ເຂົາຮູ້ຈັກຄວາມໝາຍ. ເຂົາຈະໄດ້ກັນມືຫັ້ນ ບໍ່ແມ່ນເຂົາຈະໄດ້ຫົວມັນ. ເຂົາຈະໄດ້ແຕ່ມືຫັ້ນເນາະ. ມັນມີແນວເຮັດວ່າຊັ້ນຊະ. ໄດ້ປະໂຫຍດ ເຮັດໄຮ່ເຮັດຫຍັງແຫຼະ ພໍໄດ້ ຈູດໄຮ່ຈູດໂຕອຸ່ນ. ປຸດແລ້ວເນາະ. ດຽວນີ້ກໍຍັງມີຢູ່ບໍ່ອຸ່ນແຖວເຮົານີ້? ເຮັດຢູ່ໝົດແລ້ວ. ໂອ້ ບໍ່ຈະມີແລ້ວ ສັດປູສັດປ່າ ສັດອັນນັ້ນກໍບໍ່ຈະມີແລ້ວ ແບບໝູປ່າຫຍັງເນາະ. ໝູປ່າມັນຈະໝົດແລ້ວ. ມັນປົບໄປແລ້ວເນາະ. ຍ້ອນມີເສັ້ນທາງແລ້ວໝົດ ກໍມີເສັ້ນທາງຈະຫຼາຍຢູ່ ມັນເຂົ້າກັບບ້ານ. ແມ່ນໆ ມັນມີເສັ້ນທາງມັນຈະໝົດ. ມັນຢ້ານຄົນທ່ຽວບໍ່ ມັນໄດ້ ມັນຢ້ານຄົນ. ບັນຍາກາດຍາມແລ້ງພີ່ນ້ອງເນາະ ເຂົາເຈົ້າໄປເອົານ້ຳກິນແບບສະບາຍໆ ໄປເອົານ້ຳລິນມາຈາກພູເຂົາເນາະ. ບໍ່ໄດ້ຫາບເອົາເລີຍເນາະ ແບບຫິ້ວເອົາເລີຍ. ໂອ້ ພີ່ນ້ອງເອີຍເນາະ. ເມືອແລ້ວພີ່ນ້ອງເອີຍ ຜູ້ເຮືອນລາວຢູ່ພຸ້ນ. ມັນໃກ້ເຮືອນເນາະ ຫຼັງຈາກແລ້ວຂຶ້ນແຕ່ດຳໄຮ່ດຳນາ ບາງເທື່ອກໍເຂົາເຈົ້າບໍ່ມີນາ ເຂົາເຈົ້າກໍໄປຊ່ອຍເຫຼືອເຮືອນພີ່ນ້ອງນະ. ໄດ໋ ພີ່ນ້ອງເອີຍ ຊ່ອຍດຽວໄດ໋ ແຖວນີ້ໄດ໋ ເຈົ້າບໍ່ໄດ້ຈ້າງບໍ່ໄດ້ຫວ່ານເນາະ ຊ່ອຍເຫຼືອກັນເລີຍພີ່ນ້ອງເອີຍ. ສະດວກສະບາຍໄປອີກແບບ ໃນບັນຍາກາດແບບດັ້ງເດີມ ດັ້ງເດີມເນາະ. ອັນນີ້ກໍຕາເວັນຄ່ອຍຄ່ຳແລ້ງລົງແລ້ວ 5 ໂມງປາຍກວ່າໆນີ້ຈະຄ່ຳແລ້ວໄດ໋. ຜູ້ທາງນັ້ນກໍເຂົາເຈົ້າອາບນ້ຳຈະແຊວຢູ່ ແຕ່ວ່າບໍ່ສາມາດຖ່າຍໄດ້ເນາະ ເພາະວ່າເຂົາເຈົ້າ ຂະໜາດເດັກນ້ອຍເຂົາເຈົ້ານີ້ແກ້ເປີດແລ້ວພີ່ນ້ອງເອີຍ ແຖວນີ້ເນາະ. ມາແຕ່ຊະເລີນີ້ນະ ມາແຕ່ລ້ຽງງູບໍ່? ມາແຕ່ໃສ່ກັບ. ມາແຕ່ໃສ່ກັບ ໃສ່ກັບດັກ. ປ້າ ພີ່ນ້ອງ ຈູ້ເນາະ ມາແຕ່ໃສ່ກັບ ກັບດັກ ເຊີກັບດັກໜູຫຼືບໍ່ນະ? ໂອ້ ສາວຊົນນະບົດໄປເຊີກັບດັກໜູພີ່ນ້ອງເອີຍ ສອງຄົນເນາະ. ໂອ້ ຖ້າໃນເມືອງນີ້ເຂົາເຈົ້າບໍ່ຮູ້ເດ້ວ່າກັບດັກຫຍັງເນາະ ເຊີກັບ ກັບເຊີໜູຫຍັງນີ້ແຫຼະພີ່ນ້ອງ. ມື້ເຊົ້າເຂົາເຈົ້າຈະໄປຢາມເນາະ ຄືຊິໝານນະ. ຂໍໃຫ້ໂຊກໃຫ້ໝານເດີນາງເດີ. ນີ້ກໍຄືພາບບັນຍາກາດໃນຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ໃນເຂດຊົນນະບົດໜາວໆ ພີ່ນ້ອງ. ອັນນີ້ກໍໜາວແລ້ວເນາະ ເພາະວ່າບໍ່ໄດ້ຖືເສື້ອແຂນຍາວມາ ມື້ນີ້ໜາວແລ້ວພີ່ນ້ອງເອີຍ. ອາກາດນີ້ເລີ່ມເຢັນລົງແລ້ວ ຊິອາບໄດ້ຫຼືບໍ່ເນາະ. ແລ້ວກໍຈະມີພຽງເທົ່ານີ້ເນາະ ແລ້ວກໍຝາກກົດໄລກົດແຊກົດຕິດຕາມແດ່ ຜູ້ເລີກບໍ່ຕິດຕາມກໍສຸດແລ້ວພີ່ນ້ອງເນາະ. ແລ້ວກໍມັກໃນຊົນນະບົດ ທ່ອງຊົນນະບົດໄປເລື້ອຍໆ ພີ່ນ້ອງເອີຍເນາະ. ໃນບັນຍາກາດໃນຍາມຄ່ຳໆ ແລງໆ ພຸ້ນ ອັນນັ້ນກໍເປັນເຮືອນເຂົາເຈົ້າໄດ໋ພີ່ນ້ອງເອີຍ ຕິດກັບພູເຂົາເລີຍເຮືອນເຂົາເຈົ້າເນາະ. ນີ້ໄດ໋ພີ່ນ້ອງເອີຍ.